ນີ້ແມ່ນສະພາບເຮືອນຄົວຫຼັງຈາກຝົນຕົກ. ປຽກເບິດທຸກຄົນ. ກວາດແລ້ວຈ້າ ແຕ່ວ່າມັນບໍ່ອອກ ເພາະວ່າມັນປຽກ. ອັນນີ້ແມ່ນຈຸດທີ່ນ້ອງມົນນັ່ງໄລຟ໌ທຸກໆວັນ ບ່ອນນີ້ເລີຍ ຍັງເຫຼືອແຕ່ບ່ອນນີ້ແຫຼະບໍ່ປຽກ. ອັນນີ້ແມ່ນຂາຕັ້ງກ້ອງ ຂາຕັ້ງກ້ອງຂອງນ້ອງມົນເດີ ບ່ອນນີ້ນະ ຈຸດນີ້. ປຽກຈ້າ ຫຼັງຈາກຝົນຕົກ ນີ້ ນ້ຳເຕັມເບິດຢູ່ນີ້. ໂຕ່ງໄວ້ກໍບໍ່ຢູ່ ເພາະວ່າມັນປຽກຫຼາຍບ່ອນເນາະ. ອັນນີ້ໂຕ່ງໄວ້ຈົນເຕັມເລີຍ. ຕົກແຮງຢູ່ມື້ຄືນນີ້ ຝົນຕົກກະແຮງເຕີບ ແຕ່ກະບໍ່ດົນ. ເຕັມເບິດນ້ຳ. ບ່ອນນີ້ນະ ຮູໃຫຍ່ ປ່ອງໃຫຍ່ ສັງກະສີມັນຮົ່ວ ຫິມະຕົກໃສ່ຊ່ວງປີກ່ອນໆ ຈົນວ່າສັງກະສີຮົ່ວເບິດ ຮົ່ວກະຮົ່ວຫຼາຍບ່ອນ. ຫຼັງຈາກຝົນຕົກກະປະມານນີ້ແຫຼະທຸກຄົນ ປຽກເບິດ ເກືອແປ້ງນົວ. ມື້ວານນີ້ນ້ອງມົນລືມເກັບນະ ຕອນຝົນຕົກນະ ລືມເກັບເກືອແປ້ງນົວ ປຽກເຊະເບິດເລີຍ. ອັນນີ້ກະລະລາຍເບິດເລີຍ. ປົກກະຕິຖ້າວ່າຝົນຕົກ ນ້ອງມົນຈະເກັບໄວ້ ແຕ່ວ່າຄືນນີ້ນ້ອງມົນລືມ ເມື່ອຍແຮງກໍບໍ່ໄດ້ເກັບ. ສະພາບປຽກເບິດເລີຍ. ຟືນໄຟກໍບໍ່ຢາກລຸກປານໃດ ຊ່ວງລະດູຝົນນີ້ ມັນປຽກຊຸ່ມ. ນີ້ ຟືນນ້ອງມົນກໍຊຸ່ມເບິດເລີຍ. ເຮົາດັງໄຟມັນກໍຍາກ ຕິດຍາກອີ່ຫຼີ ຊ່ວງນີ້ ລະດູຝົນ. ອາໄສແຕ່ແຮງເປົ່າ ເປົ່າຫຼາຍກໍເມື່ອຍ ເປົ່າແລ້ວກໍດັບ ເປົ່າແລ້ວກໍດັບ. ຟືນນະປຽກແຊະ. ຝົນຕົກ. ຕ້ອງໄດ້ເປົ່າແບບນີ້ທຸກໆ 5 ນາທີ. ສະພາບເຮືອນຄົວຂອງນ້ອງມົນເດີຈ້າ. ບັນຍາກາດດີໆ ຫຼັງຈາກຝົນຕົກ ສົດຊື່ນແຮງທຸກຄົນ ນອນກໍຫຼັບດີ ຈົນບໍ່ຢາກຕື່ນ. ຈຸດນີ້ແມ່ນຈຸດທີ່ນ້ອງມົນໄລຟ໌ທຸກໆວັນ ບ່ອນນ້ອງມົນຕັ້ງກ້ອງເລີຍຈ້າ ນີ້ຈຸດນີ້. ຈຸດບ່ອນນີ້ເລີຍ ບ່ອນນ້ອງມົນຕັ້ງກ້ອງ ຂາຕັ້ງກ້ອງຂອງນ້ອງມົນເລີຍໂຕນີ້. ໄລຟ໌ທຸກໆວັນແມ່ນຢູ່ບ່ອນນີ້ແຫຼະທຸກຄົນ. ເປົ່າໄຟຫຼາຍຈົນວິນຫົວ ແບບເຮົາໝົດລົມຫັ້ນນະ ລົມໃນຮ່າງກາຍເຮົາກໍໝົດເນາະ ເຮົາເປົ່າໄຟຫຼາຍຈົນໜ້າມືດຕາລາຍ. ຊ່ວງນີ້ເປັນຊ່ວງທີ່ວ່ານ້ອງມົນກໍເມື່ອຍ ເມື່ອຍ ອິດເມື່ອຍ ປ່ວຍຍັງບໍ່ໄດ້ໄປໂຮງໝໍເທື່ອ ວ່າຊິໄປກວດສຸຂະພາບກໍບໍ່ມີເວລາໄປ ຄາວຽກຕະຫຼອດ ວ່າຊິໄປກວດສຸຂະພາບກໍບໍ່ໄດ້ໄປ ຄາວຽກ. ຟືນກໍປຽກຊຸ່ມ ເພື່ອມັນຊິຕິດກໍດົນໆ ຕ້ອງໄດ້ເປົ່າທຸກໆ 5 ນາທີ. ເຮົາໃຊ້ໂຕອື່ນມາຫວີກໍໄດ້ ແຕ່ວ່ານ້ອງມົນນະມັນບໍ່ສະໃຈ ບໍ່ໄດ້ໃຈ ກໍເລີຍວ່າອາໄສເປົ່າເອົາ ມັນຈັ່ງໄດ້ໃຈດີຫັ້ນນະ ສະໃຈ. ເປົ່າແລ້ວກໍໜ້າມືດຕາລາຍ ແລ້ວບາດນີ້ວິນຫົວ. ສຽງໝາກກະໂລງ ງົວຄວາຍກິນຫຍ້າຢູ່ຕາມເດີ່ນ ອຶກກະທຶກ. ຈັກຊິກິນຫຍັງດີມື້ນີ້ ບໍ່ມີອາຫານ ວ່າຢາກແກງໜໍ່ໄມ້ ບໍ່ຮູ້ວ່າຊິໄດ້ແກງຫຼືບໍ່. ໜໍ່ໄມ້ກໍບໍ່ອອກທຸກຄົນ ຝົນຕົກບໍ່ດີປານໃດ. ຖ້າວ່າຝົນຕົກດຸໆຫັ້ນ ໜໍ່ໄມ້ກໍອອກຫຼາຍ. ອັນນີ້ຝົນກໍດົນໆເທື່ອໜຶ່ງຕົກ ໜໍ່ໄມ້ກໍບໍ່ອອກ. ເອົາ ສ່ຳນີ້ກ່ອນເດີທຸກຄົນ. ຂອບໃຈທີ່ເຂົ້າມາຮັບຊົມ. ຂອບໃຈທຸກຄົນເດີທີ່ແວະມາຢ້ຽມບ້ານນ້ອງມົນ. ຂໍໃຫ້ທຸກຄົນມີແຕ່ຄວາມສຸກຄວາມຈະເລີນເດີ. ບາຍບາຍ.